ສຳລັບຄລິບນີ້ແມ່ນເປັນຄລິບທີ່ຈະມາແນະນຳບັນດາເວັບໄຊຕ່າງໆ ທີ່ນັກອອກແບບຄວນຮູ້ ແລະກະຄວນມີເນາະ, ເຊິ່ງມີສາມເວັບໄຊຫຼັກໆທີ່ເອົາມາໃຫ້ທຸກຄົນໄດ້ເບິ່ງເນາະ. ດຽວເຮົາມາເບິ່ງນຳກັນ. ສຳລັບເວັບໄຊທຳອິດຊື່ Pinterest ເປັນເວັບໄຊທີ່ລວມບັນດາໄອເດຍການອອກແບບຕ່າງໆໄວ້ຢູ່ນີ້ທັງໝົດເນາະ. ຖ້າເຮົາຕ້ອງການຢາກຄົ້ນຫາການອອກແບບປົກ, ການຈັດໜ້າຈັ່ງຊີ້ ເຮົາກໍສາມາດຄົ້ນຫາໄດ້. ມັນຊິມີພາບຕົວຢ່າງໃຫ້ເຮົາຂຶ້ນມາເປັນຈຳນວນຫຼາຍ. ເຮົາສາມາດເບິ່ງ ແລ້ວກະສາມາດເອົາບັນດາງານອອກແບບຕ່າງໆທີ່ເຮົາເຫັນເອົາໄປຕໍ່ຍອດ ຫຼືວ່າເອົາໄປປະຍຸກໃຊ້ໄດ້. ວິທີກໍຄືເຂົ້າມາແລ້ວມັນກໍຊິມີຊ່ອງຄົ້ນຫາຢູ່ນີ້, ເຮົາກໍສາມາດຄົ້ນຫາໄດ້ວ່າຕ້ອງການຫຍັງ. ຢ່າງເຊັ່ນ ເຮົາຕ້ອງການຄົ້ນຫາໜ້າປົກເນາະ, ກໍພິມໃສ່ວ່າ cover book. ຫຼັງຈາກພິມເຂົ້າໄປວ່າ cover book ແລ້ວ ມັນກໍຊິມີຫຼາຍເລີຍທີ່ເປັນໜ້າປົກອອກມາເນາະ, ເຊິ່ງເຮົາສາມາດເບິ່ງແລ້ວກະເອົາໄປເປັນໄອເດຍໄດ້, ມີຫຼາຍເລີຍ ແລ້ວກະມີແຕ່ໂຕທີ່ໜ້າສົນໃຈແບບນີ້. ຫຼືໃຜມັກໃນເລື່ອງຂອງງານດີໄຊກໍສາມາດພິມໃສ່ໄດ້, ຢ່າງເຊັ່ນ poster design ຈັ່ງຊີ້ ກໍສາມາດພິມໄປໄດ້. ມັນກໍຊິມີໂປສເຕີຕ່າງໆອອກມາເປັນງານດີໄຊ, ເຊິ່ງເວລາທີ່ຄລິກເຂົ້າໄປ ເຮົາກໍສາມາດດາວໂຫຼດມາໄດ້, ແຕ່ວ່າໃນທີ່ນີ້ອາດຊິມີຮູບທີ່ແຈ້ງແດ່ບໍ່ແຈ້ງແດ່ເນາະ ປົນກັນ. ຖ້າເຮົາຕ້ອງການຢາກເຂົ້າໄປເວັບໄຊ ຫຼືວ່າແຫຼ່ງທີ່ມາຂອງຮູບນີ້ ກໍມີແຕ່ລະມຸດຄລິກໃສ່ ມັນກໍຊິລິງມາສູ່ເວັບໄຊທີ່ເຮົາຄລິກໃສ່ເນາະ. ແຕ່ວ່າໃນທີ່ນີ້ກໍຄືເວົ້າຫັ້ນແຫຼະ ເວັບນີ້ເປັນເວັບທີ່ໃຫ້ເຮົາມາເບິ່ງເພື່ອເປັນຕົວຢ່າງ, ຫາ reference ຫາຕົວຢ່າງ ແລ້ວກະຫາໄອເດຍ. ຖ້າຄິດຫຍັງບໍ່ອອກ ມາຫາຢູ່ Pinterest. ແລ້ວເວັບໄຊທີສອງຄືເວັບໄຊຊື່ Pexels. Pexels ນີ້ເປັນເວັບໄຊດາວໂຫຼດຮູບພາບຟຣີ ເຊິ່ງຂ້ອຍກະອັບໂຫຼດຮູບເພື່ອໃຫ້ຄົນໄປໃຊ້ຟຣີຢູ່. ສຳລັບໃຜທີ່ກຳລັງຫາເວັບໄຊທີ່ດາວໂຫຼດຮູບພາບຟຣີ, ເວັບໄຊນີ້ເປັນເວັບໄຊໜຶ່ງທີ່ຂ້ອຍໃຊ້ປະຈຳ ແລະ ຄິດວ່າມັນໂອເຄແຫຼະ. ເຊິ່ງມັນກໍມີຫຼາຍເວັບໄຊຫັ້ນແຫຼະເນາະ, ແຕ່ວ່າໃນທີ່ນີ້ມາແນະນຳເວັບໄຊໂຕນີ້ເອົາ ເພາະວ່າໄດ້ໃຊ້ ແລ້ວກໍຮູ້ສຶກວ່າມັນໃຊ້ໄດ້ດີ. ຖ້າສົມມຸດເຮົາຕ້ອງການຢາກໄດ້ຮູບມາປະກອບໃນງານອອກແບບຂອງເຮົາ ຫຼືງານຈັດໜ້າປຶ້ມຂອງເຮົາ, ເຮົາສາມາດດາວໂຫຼດຢູ່ບ່ອນນີ້ເອົາໄປໃຊ້ໄດ້ຟຣີທີ່ບໍ່ຕິດລິຂະສິດເນາະ. ອັນນີ້ແມ່ນສຳຄັນຫຼາຍ. ສົມມຸດວ່າຂ້ອຍພິມໃສ່ຄຳວ່າ lotus ຈັ່ງຊີ້ ມັນກໍມີດອກບົວຂຶ້ນມາ. ຖ້າສົມມຸດວ່າຂ້ອຍຕ້ອງການຮູບນີ້ເພື່ອເອົາໄປປະກອບໃນເນື້ອໃນປຶ້ມ, ຂ້ອຍກໍສາມາດມາຕິກໃສ່ທີ່ free download ໄດ້. ຕິກໃສ່ປຶບ ຮູບມັນກໍຊິດາວໂຫຼດງ່າຍໆແບບນີ້. ແລະ ໃນສ່ວນຂອງເວັບໄຊທີສາມ ກໍຄືເວັບໄຊຊື່ Freepik. ເຊິ່ງເວັບໄຊໂຕນີ້ເປັນເວັບໄຊທີ່ຈະຊ່ວຍໃຫ້ຜູ້ທີ່ອອກແບບ ໂດຍສະເພາະແມ່ນ graphic designer ນີ້ ສາມາດເອົາບັນດາງານອອກແບບຕ່າງໆນີ້ໄປແກ້ໄຂໄດ້ ເພາະວ່າມັນມາເປັນແບບເທັມເພດເນາະ. ບາງທີອາດຈະມາເປັນໄຟລ໌ Photoshop ຫຼືບາງທີອາດຈະມາເປັນໄຟລ໌ Illustrator ແບບນີ້ກໍມີເນາະ. ຖ້າສົມມຸດເຮົາຕ້ອງການຢາກໄດ້ງານອັນໃດບາງຢ່າງ ກໍພິມເຂົ້າໄປເລີຍ ຢ່າງເຊັ່ນ cover book ສົມມຸດວ່າ ມັນກໍຊິມີບັນດາ cover book ມີ mock up ອີ່ຫຍັງຕ່າງໆຂຶ້ນມາຫຼາຍເລີຍ ໃຫ້ເຮົາສາມາດເອົາໄປປະຍຸກໃຊ້ໄດ້. ເຊິ່ງວິທີໃນການດາວໂຫຼດບັນດາ mock up ພວກນີ້ໄປໃຊ້ ແລ້ວກໍໄປເຮັດ ຂ້ອຍຈະມີບົດແຍກອີກຕ່າງຫາກ ຫຼັງຈາກທີ່ສອນການອອກແບບໄປຮຽບຮ້ອຍ. ຖ້າບໍ່ແມ່ນເປັນຫຼັງປົກປຶ້ມ ຖ້າຊິເປັນງານໂປສເຕີກໍມີຄືກັນ. ຢ່າງເຊັ່ນຄຳວ່າໂປສເຕີ ມັນກໍຊິມີໂປສເຕີແບບນີ້ອອກມາ. ວິທີການດາວໂຫຼດກໍຄືຄລິກເຂົ້າໄປ. ທາງທີ່ດີແມ່ນໃຫ້ເຮົາລັອກອິນກ່ອນ, ແຕ່ຖ້າບໍ່ໄດ້ລັອກອິນກໍສາມາດດາວໂຫຼດໄດ້ຄືກັນ. ວິທີກໍຄືຄລິກເຂົ້າໄປ ແລ້ວຊິມີປຸ່ມດາວໂຫຼດ, ຕິກເຂົ້າດາວໂຫຼດ ແລ້ວກະຕິກເຂົ້າດາວໂຫຼດຟຣີ, ມັນກໍຊິດາວໂຫຼດໃຫ້ເນາະ. ແຕ່ບາງອັນທີ່ຂຶ້ນເປັນກາແບບນີ້ ມັນກໍຊິມີແບບເສຍເງິນ, ເຊິ່ງມີແບບເສຍເງິນກັບບໍ່ເສຍເງິນນີ້ແຫຼະ ສອງອັນໃນນີ້ເນາະ. ເຮົາກໍເລືອກອັນທີ່ບໍ່ເສຍເງິນ ຖ້າຫາກເຮົາບໍ່ມີເງິນຊື້, ແຕ່ຖ້າເຮົາມີເງິນຊື້ກໍຊ່ວຍສະໜັບສະໜູນເຂົາເຈົ້າ ຈະເປັນການດີເລີຍ. ອັນນີ້ແມ່ນສາມເວັບໄຊທີ່ມາແນະນຳກັນ ເປັນເພື່ອນຮ່ວມງານທີ່ດີ ແລະກະເປັນຄູ່ມືທີ່ສຳຄັນສຳລັບນັກອອກແບບ. ຢາກໃຫ້ນັກຮຽນເຮົາທີ່ຮຽນລອງເອົາໄປໃຊ້ເບິ່ງ, ຄິດວ່າມັນຈະຊ່ວຍໃຫ້ເຮົາມີໄອເດຍໃນການອອກແບບຈັດໜ້າໄດ້ແບບສະບາຍໆ ແລະກະບາງທີບາງອັນທີ່ເຮົາເຮັດບໍ່ໄດ້ ກະສາມາດດາວໂຫຼດໄດ້ຈາກເວັບໄຊຕ່າງໆທີ່ເວົ້າມາເນາະ. ອັນນີ້ຄືແຫຼ່ງ ສາມແຫຼ່ງທີ່ຂ້ອຍ ສ່ວນຫຼາຍທີ່ຂ້ອຍໃຊ້. ນອກນັ້ນມັນກໍຊິມີເລັກໆນ້ອຍໆທີ່ບໍ່ໄດ້ສຳຄັນຫຼາຍ, ແຕ່ວ່າສາມເວັບໄຊນີ້ຄືຂ້ອຍໃຊ້ປະຈຳ, ຢາກແນະນຳທຸກຄົນລອງໄປໃຊ້ເບິ່ງເນາະ.